ຄລິບນີ້ມາເຕືອນໄພສຳລັບຄົນທີ່ສົນໃຈໃນການປູກຢາງ ຫຼືວ່າຊິປູກຢາງໃໝ່ເນາະ, ຢາກໄດ້ຢາງຕາຂຽວ ຫຼືວ່າຢາງເບ້ຍໄປປູກ ກໍຕ້ອງຖາມວ່າພັນມາແຕ່ໃສ, ທີ່ໄປທີ່ມາຂອງພັນ ຖາມໃຫ້ຄັກແນ່ເນາະ. ແຕ່ກໍແນ່ນອນ ທຸກຄົນຈະບໍ່ບອກ, ແຕ່ວ່າຂອງຂ້ອຍມີສວນຄັກແນ່ເນາະ, ມີສວນພັນ, ມີພັນໃຫ້ເບິ່ງວ່າພັນເອົາມາແຕ່ໃສ. ບາງຄົນກໍມີເນາະສວນພັນ, ແຕ່ວ່າເຂົາເຮັດຫຼາຍ ແລ້ວບັດນີ້ກິ່ງພັນມັນບໍ່ພໍ, ເຂົາຈະໄປຕັດເອົາມາຈາກຕົ້ນເນາະ. ດຽວຊິພາໄປເບິ່ງເຂົາຕັດເອົາແບບໃດ. ນີ້ ເຂົາຈະຕັດເອົາຈາກຕົ້ນແບບນີ້. ໂຕນີ້ຢາງ 4 ປີເນາະ, ກິ່ງມັນຈະແກ່ ເພາະວ່າ ກໍຄື ຍົກຕົວຢ່າງຄືໝາກມ່ວງ ເຫັນບໍ່? ຕົ້ນໝາກມ່ວງເຂົາໄປຕໍ່ເອົາກິ່ງມັນ, ກິ່ງມັນແກ່ເອົາມາປູກ ປີ 2 ປີມັນກໍຈະອອກໝາກ. ແນ່ນອນຢາງກໍຄືກັນ, ເອົາກິ່ງພັນແກ່ມາຕໍ່ໃສ່ ກໍຕ້ອງອອກໝາກໄວ ແລ້ວມັນກໍຈະບໍ່ສູງ ແມ່ນບໍ່ລະ? ບໍ່ໃຫຍ່ ມັນນັ້ນໃຫຍ່ ແລ້ວກໍອອກໝາກໄວ ນັ້ນລະ. ທີ່ຂ້ອຍເວົ້າແບບນີ້ ເພາະວ່າໄທບ້ານຂ້ອຍນະ ເຂົາຕິດຢາງແທບຊິເປັນເບິດບ້ານເນາະ, ຄົນຕິດຢາງເປັນເນາະ, ເພາະວ່າເຂົາເຈົ້າມາແຕ່ໄທ ແລ້ວກໍເຂົາກໍໄດ້ມີຂໍ້ມູນມາວ່າ ກິ່ງຕາທີ່ເຂົາໄປເອົາມາຕິດກໍຄືຢາງແບບນີ້ນະ, ເຂົາຈະໄປຕັດເອົາເລີຍ ຕັດເອົາເລີຍ. ແຕ່ວ່າຢາງອັນນີ້ 4 ປີເດ້, ແນ່ນອນຢາງເຂົາມັນກໍຕ້ອງໃຫຍ່ກວ່ານີ້. ຢາງເຂົາໄປຕັດເອົາຢາງໃນຕົ້ນໃຫຍ່ເລີຍ ຫຼືວ່າບາງຕົ້ນກໍມີໝາກມີຫຍັງ ເຂົາກໍຈະເອົາດອກເອົາຫຍັງມັນອອກເລີຍ, ບາງຕົ້ນມີດອກ ເຂົາຈະເອົາແບບນັ້ນເລີຍ. ນີ້ຕົວຢ່າງເນາະ ວິທີສັງເກດ. ແຕ່ກ່ອນຂ້ອຍກໍສົງໄສວ່າ ເຂົາຕິໜ້າຢາງເນາະ, ໜ້າມັນເປັນສີນ້ຳຕານ. ຂ້ອຍກໍງົງວ່າ ເຂົາຕິເຮັດຫຍັງໜ້າສີນ້ຳຕານ ແຕ່ວ່າໜ້າແກ່ແຮງດີ. ແລ້ວຂ້ອຍໄດ້ໄປໄດ້ຍິນມາແລ້ວ ຂ້ອຍກໍເຂົ້າໃຈວ່າ ມັນເປັນຈັ່ງຊີ້ເນາະ, ຈົນວ່າຂ້ອຍຍັງຕີວ່າໜ້າມັນ ໜ້າສີນ້ຳຕານເຂົາຈະບໍ່ເອົາເນາະ. ອັນນີ້ຄືໜ້າມັນແກ່ຊື່ໆເນາະ, ນີ້ເຫັນບໍ່ ມັນຈະມີໜ້າຂຽວຫຼາຍກວ່າ. ບາງອັນມັນເປັນແນວນີ້ລະ ມັນເປັນສັດເຫງົາມັນເນາະ. ກິ່ງພັນແກ່ ກິ່ງພັນແກ່ມາຕິດ ມັນກໍຈະອອກໝາກໄວ ມັນຈະບໍ່ໃຫຍ່. ໂຕນັ້ນແຫຼະເຂົາເອີ້ນວ່າຢາງປອມ ຫຼືວ່າຢາງພັນບໍ່ດີ. ນີ້ ຢາງໃຫ້ຖືກວິທີກໍຕ້ອງເຮັດສວນໄວ້ຕ່າງຫາກ, ແຍກກິ່ງພັນໄວ້ຕ່າງຫາກເນາະ. ກິ່ງພັນມັນຈະບໍ່ແກ່ປານໃດເນາະ, ມັນຈະບໍ່ ຢາງຂຽວໆ ກໍຍ້ອນແບບນີ້ ມັນບໍ່ແກ່ ປະມານສາມຊັ້ນ ສີ່ຊັ້ນ. ກິ່ງພັນ ບາງຄົນບໍ່ມີ ຈັກໄປເອົາພັນຢູ່ໃສມາ ມົ້ວທົ່ວໄປເລີຍ. ອັນນີ້ກໍພັນປູກໄວ້ 10 ກວ່າປີແລ້ວເນາະ, ພັນເອົາມາແຕ່ໄທ ແຕ່ວ່ານັ້ນແຫຼະ ລັກເອົາມາຈາກເຈົ້າໃຫຍ່ໆ ເຈົ້າດັງໆ ແຕ່ກ່ອນເນາະ ພໍ່ກັບແມ່ຂ້ອຍໄປເຮັດງານຕິດຕາຢາງຢູ່ໄທຫັ້ນແຫຼະ, ແຕ່ວ່າເຖົ້າແກ່ຈະເປັນຄົນທີ່ແບບຫວງພັນ ນີ້ເອົາມາກໍຍັງໄດ້ເຊື່ອງເອົາມາ ໄດ້ລັກເອົາມາ ຈັກໜ້ອຍໄປເຮັດເສຍຊື່ສຽງເຂົາຫັ້ນນະ ຄືຊິແມ່ນແບບນັ້ນ. ນີ້ເຫັນບໍ່ ໂອ້ ກິ່ງພັນກໍງາມຂະໜາດ.